ມື້ນີ້ຊິພາມາເບິ່ງຟາມກົບ ຢູ່ບ້ານໂພນຊາຍເນາະ ແຂວງສະຫວັນນະເຂດ. ເປັນຟາມໃຫຍ່ເດີ ເພິ່ນລ້ຽງເປັນບໍ່ ເປັນບໍ່. ຄັດອອກນີ້ກໍຄືໂຕນ້ອຍມັນເນາະ ອະນຸບານມັນ ຍັງເຄິ່ງລູກຄົວຢູ່. ຫຼັງຈາກທີ່ເພິ່ນລ້ຽງມາກໍຈະໄດ້ຄັດອອກອີກເນາະ ໂຕໃດໃຫຍ່ແລ້ວກໍຈະໄດ້ແຍກ ໄດ້ແຍກ ຄືນີ້ ຫຼາຍ ເພິ່ນເຮັດເປັນໂຊນເນາະ. ອໍ ໂທ້ ຈະເປັນອ່າງ ເປັນອ່າງນີ້ ປ້າ ອັນນັ້ນກໍຈະໃຫຍ່ຂຶ້ນອີກໜ້ອຍໜຶ່ງເນາະ. ນີ້ ດຽວໄປເບິ່ງເພິ່ນຈັບຂາຍກ່ອນ. ລຸ້ນໂຕລະພັນເດີນີ້. ໂອ້ ໃຜຢາກສັ່ງ ໃຜຢາກຊື້ກໍສາມາດມາແວ່ມາຊື້ໄດ້ເດີ. ຜູ້ໃດຢູ່ໃສ ຢູ່ແຂວງສະຫວັນນະເຂດເນາະ ບ້ານໂພນຊາຍເນາະ. ເພິ່ນລ້ຽງຢູ່ກະໂຕເຮືອນເນາະ ຫຼັງບ້ານເພິ່ນ ຖືວ່າຫຼາຍ. ເພິ່ນເຮັດເປັນໂຊນ ເປັນໂຊນ ເປັນບໍ່ເລີຍແຫຼະ. ມີທຸກລຸ້ນທຸກໄຊ. ຂອງລຸງເວດ ບ້ານໂພນຊາຍ. ຂອງລຸງເວດບໍ່ ບ້ານໂພນຊາຍ. ດຽວຜູ້ໃດສົນໃຈເດີ ຢາກຊື້ກົບໄປລ້ຽງ ດຽວເຮົາຈະຂຶ້ນເບີໄວ້ໃຫ້ເດີ ເບີໂທຕິດຕໍ່ ເຜື່ອມີຄົນສົນໃຈທີ່ຢາກຈະລ້ຽງກົບ ດຽວເຮົາຈະເອົາເບີຕິດຕໍ່ເນາະ ຂຶ້ນໃນໜ້າຈໍໄວ້. ຜູ້ໃດສົນໃຈກໍໂທ ແລະ ຕິດຕໍ່ທັກມາຫາເພິ່ນເນາະ ເພິ່ນບໍລິການ 24 ຊົ່ວໂມງເນາະ. ນີ້ກໍແມ່ນລຸ້ນໃຫຍ່ເນາະ ລຸ້ນພໍ່ພັນແມ່ພັນເພິ່ນເນາະ ໂຕນີ້. ໂອ້ ຄັກໆໆ. ດຽວພາມາເບິ່ງອີກ. ຫຼາຍຂະໜາດກົບ. ເຕັມເບິດເລີຍ. ໂອ້ໂຫ. ນີ້ເນາະ ກົບເພິ່ນເນາະ ກົບພໍ່ເວດເດີ ເພິ່ນລ້ຽງນີ້ຫຼາຍຂະໜາດ ເຕັມໝົດແຖວນີ້ຮະ. ເພາະວ່າກົບນ້ອຍ ກົບໃຫຍ່ ກົບກາງ ມີຫຼາກຫຼາຍລາຄາເນາະ. ໂອ້ ເພິ່ນລ້ຽງເປັນບໍ່ ເປັນບໍ່ໄວ້. ນີ້ເນາະ ກະໄດ້ຊື້ໄປ. ໂອ້ ອັນນີ້ກະຂະໜາດກາງເນາະ ໂຕນີ້. ຂະໜາດນີ້ເໝາະແກ່ການລ້ຽງເດີ. ໄຊນີ້ແມ່ນໂຕລະພັນເນາະ. ແມ່ນ. ໄຊນີ້ເພິ່ນຂາຍໂຕລະພັນ ສາມາດສັ່ງໄດ້ເດີ. ໄປບໍ່ຮອດ ຈອດບໍ່ເຖິງກະໂທມາໄດ້. ເພິ່ນຕັ້ງບໍ່ໄກດອກ ແຖວໂພນຊາຍ. ມີແຕ່ສົນໃຈກະທັກເບີໂທລົມກັບເພິ່ນເນາະ ດຽວເພິ່ນຈະຂາຍໃຫ້. ດຽວຍ່າງໄປເບິ່ງອີກກ່ອນ ທາງເພິ່ນ. ຄັກໆໆ ຍອມຮັບວ່າຄັກອີ່ຫຼີ. ເບິ່ງ ບໍ່ຫຍັງອັນນີ້? ນີ້ກະບໍ່ກົບ ເບິ່ງເດີ. ປາໂທ້ ກົບ. ອັນນີ້ແມ່ພັນພໍ່ພັນເລີຍເດ້ນີ້. ເບິ່ງດູ ໂຕບັກໃຫຍ່ ໂຕບັກໃຫຍ່ນີ້. ເບິ່ງ. ກັດກັນ. ແມ່ນ. ດຽວຍ່າງໄປເບິ່ງອີກກ່ອນແຖວນີ້. ໂອ້ ຫຼາຍຂະໜາດ. ອັນນີ້ບໍ່ລູກຂົ້ວເນາະ ບໍ່ລູກຂົ້ວ. ໂອ້ ມີບໍ່ປານຳໄດ໋ນີ້. ບໍລິເວນພາຍໃນ. ໂອ້ ມີກຸ້ງນຳເດີ ມາຊິຊູມເບິ່ງຄັກ. ໂອ້ ກຸ້ງມັງກອນເດ້ນີ້. ກຸ້ງມັງກອນ ພໍດີລ້ຽງເດີນີ້ ໃຫຍ່ເລີຍ. ນີ້ກະກົບ. ສວນພໍ່ເພິ່ນເນາະ ພໍ່ ໂຕກວ້າງແລ້ວກະໃຫຍ່. ບໍ່ກົບເດີນີ້ຮະ ບໍ່ກົບທີ່ໃຫຍ່ທີ່ສຸດສະຫວັນເນາະ ແຕ່ບ່ອນອື່ນເຮົາກໍບໍ່ຮູ້ ແຕ່ວ່າຢູ່ນີ້ກໍຖືວ່າໃຫຍ່ເຕີບ ເພິ່ນລ້ຽງ. ທັງໝົດຈັກໂຕເກາະ? ເອົາຈັກໂຕ? 200. ເອົາລ້ຽງໃນບໍ່ດິນໃດ ໄດ້ແຮງ. ແຕ່ລະມື້ ຕົວນ້ອຍມັນຕົກເຂົ້າກັບມັນ. ບໍ່ລຸງ ແຕ່ລະມື້ນີ້ມີຄົນມາຊື້ບໍ່? ແມ່ນ. ໂທ້ ເກມມາເບິ່ງເພິ່ນກ່ອນ ຕົວໃຫຍ່.